ບາດນີ້ກໍຊິອວຍໜ້າລົງໃຕ້ ພາໄປຫາເຫັດເຜາະ. ໃຜກະຊ່າກະລືວ່າເຫັດເຜາະທາງນີ້ຫຼາຍ ກໍເລີຍມາລອງຢາມເບິ່ງກ່ອນນາວ່າ. ມື້ນີ້ມາທາງນາປ້າ ກໍຄົງແມ່ນເພິ່ນພາໄປຫາອີກໄດ໋ຫັ້ນ. ໂອ້ຍ ໄປທາງໃດກໍຍາກທັງນັ້ນເນາະ. ເຈົ້າຂອງກໍບໍ່ຈັກດອນເຫັດກໍວ່າ. ໄປຫາເຫັດນີ້ເຮົາຕ້ອງຮູ້ຈັກດອນ ຫຼືວ່າບ່ອນທີ່ມັນເກີດແຕ່ລະປີ. ເຫັດແຕ່ລະປະເພດນີ້ກໍຈະເກີດໃນພື້ນທີ່ທີ່ແຕກຕ່າງກັນ ຫຼືວ່າແຍກໂຊນຫັ້ນນະວ່າ. ຄືຈັ່ງເຫັດເຜາະນີ້ກໍຊິມາເກີດໃນພື້ນທີ່ທີ່ແບບວ່າໄຟໄໝ້ ເປັນດິນດຳໆ ຈັ່ງຊັ້ນນະ. ຄືຫາເຫັດເຜາະນີ້ກໍຊິມີສອງສາມລັກສະນະການຫາພຸ້ນເດ້ພີ່ນ້ອງ. ຖ້າວ່າເຮົາຫາຕອນທີ່ຝົນບໍ່ທັນໄດ້ຕົກຮຳຫັ້ນນະ ເຮົາຈະຫາແບບເບິ່ງຕາມລັກສະນະຮອຍແຕກຂອງດິນຫັ້ນນະ, ດິນມັນຈະແຕກຂຶ້ນມາເປັນເຫີບເປັນເຫີບດອກ. ແຕ່ວ່າຖ້າເຮົາຫາຕອນທີ່ແບບວ່າຝົນຕົກຮຳແລ້ວນີ້ ມັນກໍຈະເປັນດອກແບບຈັ່ງຊີ້ແຫຼະພີ່ນ້ອງ, ເຮົາເຫັນລັງມັນຂຶ້ນມາ ພົ້ນດິນຂຶ້ນມາໜ້ອຍໜຶ່ງແບບຄືຈັ່ງຊີ້ແຫຼະ. ແລ້ວບັດທີນີ້ຖ້າວ່າເຮົາຫາຕອນທີ່ຝົນຕົກ ຫຼືວ່າຍັງມີນ້ຳໄຫຼທາງຢູ່ຫັ້ນນະ ແມ່ນຫາງ່າຍຫາມ່ວນທີ່ສຸດພີ່ນ້ອງເອີຍ. ເຂົາເຈົ້າເອີ້ນວ່າການຫາເຫັດເຜາະນ້ຳເຊາະຫັ້ນລະພີ່ນ້ອງ. ມັນກໍຊິເປັນດອກຂາວຈານພານຢູ່ຫັ້ນແຫຼະ ເຮົາແນມໄປ. ເວົ້າຄືຕົວລະວ່າແມ່ນເຈົ້າຂອງເປັນຊຽນຫາເຫັດ. ບາດໃດແທ້ປ່າເຫັດກໍຍັງບໍ່ຈັກ ເຮີໆ. ກໍເວົ້າຕາມຊຽນເຫັດເພິ່ນວ່າມາດອກວ່າ. ບາດນີ້ກໍໄດ້ເວລາສົມມາພໍຄວນທີ່ຈະຕ້ອງກັບ. ເຖິງຊິບໍ່ໝານເຫັດປານໃດ ແຕ່ກໍໄດ້ກຳໄລຊີວິດ ໄດ້ມ່ວນກັບວິຖີຊີວິດ ກັບທິວທັດທຳມະຊາດ.